ເບິ່ງກ່ອນ ຫາກະ ໂອ້ ຫາກະເອົາມາໃສ່ບໍ່ອັນນີ້ນະ? ໂດຍ ຄືບໍ່ຄ່ອຍມີຍຸງເນາະ ໄຄຢູ່ເນາະ. ຍຸງຫຼາຍ. ຫຼາຍບໍ່? ໂດຍ. ອັນວ່າຢາກັນຍຸງເນາະ. ແມ່ນ. ເຈົ້າຊື້ມາ ຄືບໍ່ເຂົ້າແທ້ຜ້າກະ. ໂອ້ຍ ຜ້າກະຂີ້ໝ້ຽງເບິດແຫຼະ. ຫ້ວຍເດ້ນີ້ພີ່ນ້ອງເອີຍເນາະ ຫ້ອງນີ້ກໍຊິເວົ້າໄປແນວໜຶ່ງ ໂຈມນີ້ມັນຕ້ອງ ໂອ້ ແລ້ວກໍທາງຜ່ານນະພີ່ນ້ອງ ໂຈມມານີ້ ຫ້ວຍຕິດນີ້ນີ້ ຕິດຫ້ວຍນີ້ ໂອ້ ໂອ້ຍ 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 ຊິລົ້ມແລ້ວບັດນີ້ ຕະຫຼົກກໍເປັນອັນນີ້ເນາະ. ອ້າວ ບັດນີ້ພີ່ນ້ອງເນາະ ມາຕໍ່ກັນຢູ່ກະຕູບນ້ອຍລິມສະນ້ຳເນາະ ດຽວເຮົາມາເບິ່ງໂຕຈິງນຳກັນ. ອັນນີ້ກໍຈາກພີ່ນ້ອງຄອມເມັນ ແລ້ວກະຝາກໃຫ້ທາງບໍ່ຊຽງນີ້ມາຖ່າຍທຳເບິ່ງໂຕຈິງນຳກັນແດ່ວ່າຊັ້ນເນາະ. ເພິ່ນວ່າຢາກໃຫ້ທາງນ້ອງເຈືອງໂຍກຍ້າຍກະຕູບນີ້ແຫຼະພີ່ນ້ອງເອີຍ ໄປທີ່ດິນແປງໃໝ່ເນາະ. ເຮົາມາເບິ່ງນຳກັນພີ່ນ້ອງເອີຍ ວ່າມັນຊິເປັນໂຍກຍ້າຍໂຈມໄດ້ບໍ່ພີ່ນ້ອງເອີຍເນາະ. ປ້າ ຜູ້ເນາະ ເຮັດແນວຢູ່ແນວກິນ ຄວັນຄຸລຸກຄຸກຂົ້ວຢູ່ນີ້ເນາະ. ທາງນ້ອງຮັງມາແລ້ວມື້ນີ້ເນາະ. ໂອ້ໂຫ ຈຸແບບຊີ້ນີ້ ລະວັງແຕ່ຫວດມຸ້ຍຫັ້ນແຫຼະເນາະ ມັນຊິລາມໄໝ້ໂລດແຫຼະແບບນີ້. ເອົາ ຖືວ່າທາງນ້ອງຮັງຊ່ວງນີ້ນີ້ເຮັດວຽກແດ່ເນາະ ແລ້ວກະສ່ວນຫຼາຍຫຼັກໆເລີຍກະທາງອາເຈືອງເດ້ພີ່ນ້ອງເນາະ ຈາກເຂົ້າກ້ອງເນາະ ເປັນຜູ້ນຳພາໃນຄອບຄົວ. ເອົາເນາະ ກັບເຂົ້າມາ ເພາະວ່າຊ່ວງຄ່ອຍຄ່ຳລົງແລງນີ້ ບໍ່ໄດ້ຖ່າຍທຳອັບເດດເບິ່ງແບບນີ້ນານແລ້ວເນາະພີ່ນ້ອງເນາະ ວ່າທາງນ້ອງໆເພິ່ນນີ້ ການກິນການຢູ່ນີ້ເຮັດ ພາກັນກິນຫຍັງແບບໃດເນາະ. ຕົກມາຊ່ວງຄ່ອຍຄ່ຳລົງແລງນະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເອົາ ກະກ່ອນອື່ນເນາະ ກະແຈ້ງທາງພໍ່ແມ່ພີ່ນ້ອງນຳກັນອີກເນາະ ອີກຄລິບນີ້ເນາະ ສຳລັບທາງງົບມໍເຕີໄຊຂອງທາງນ້ອງສອນເນາະ. ສຳລັບທາງຊ່ອງຂອງທາງບໍ່ຊຽງນີ້ ຍັງບໍ່ທັນໄດ້ມີມາເພີ່ມເນາະ ມີແຕ່ທາງແມ່ໃຈດີເພິ່ນຝາກມາກ່ອນໜ້າຫັ້ນຈຳນວນ 4 ລ້ານກີບເນາະ ແລ້ວກະຍອດສົມທົບເງິນຂອງທາງບໍ່ຊຽງນີ້ມີຢູ່ 1,000 ບາດເນາະ ແລ້ວກະທາງທີມງານເພິ່ນອາດຈະມາແຈ້ງນຳແລ້ວເນາະພີ່ນ້ອງ ທາງບ່າວບຸນສາລະວັນນຳແດ່ເນາະ. ແຕ່ວ່າງົບກະຍັງບໍ່ທັນໄດ້ພໍດອກພີ່ນ້ອງເນາະ ຍັງຂາດຫຼາຍຢູ່ເນາະ. ເອົາ ຖ້າມີຫຍັງເພີ່ມເຕີມຈັ່ງໃດ ດຽວທາງບໍ່ຊຽງມາແຈ້ງໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບໄດ້ຊົມ ຮັບຮູ້ນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາ ໂອ້ ນີ້ແຫຼະພີ່ນ້ອງເນາະ ພິຖີຢູ່ບ້ານນອກຄອກນາເຮົາ ຕົກຄ່ອຍຄ່ຳລົງແລງມາກໍໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນ ຊ່ອຍກັນແລ້ວເນາະ ຄອບຄົວຜົວເມຍ. ໄປ ເອົາ ສະບາຍດີເດີທາງນັ້ນເດີ. ສະບາຍດີ. ເປັນຈັ່ງໃດ ເມື່ອຍຢູ່ບໍ່ມື້ນີ້ ໄປຮູດເຂົ້າຮູດນ້ຳ? ໂດຍ. ໂອ້ຍເນາະ ຮູດນີ້ໃສ່ກະຍັງເດ້ເນາະ. ໂດຍ. ໃສ່ກະຍັງຍ່າງ ໂອ້ ເຈັບແອວເດ້ນີ້ເນາະ. ໂດຍ. ເບິ່ງກ່ອນ ຫາກະ ໂອ້ ຫາກະເອົາມາໃສ່ບໍ່ອັນນີ້ນະ? ໂດຍ. ຄືໄຫ້ແລ້ວທາງນັ້ນ ເຮັດຫຍັງ? ກິນເຂົ້າ. ກິນເຂົ້າບໍ່? ໂດຍ. ໂອ້ ເອົາຊະ ດວງໄປເບິ່ງທາງນັ້ນກ່ອນຊະເດີ. ໂດຍ. ໃຜປ້ອນເຂົ້າ? ພໍ່ບໍ່? ພໍ່ບໍ່ປ້ອນເຂົ້ານະ? ໂດຍ. ໃສ? ແໝ ພໍ້ກັນອີກແລ້ວ ຍິ້ມເປັນແວ່ນມື້ນີ້ເນາະ. ໃສ ໄດ້ຫຍັງກິນເຂົ້າ? ເອົາຢໍ. ເອົາຫຍັງປ້ອນເນາະລະ? ເອົາຢໍປ້ອນ. ໂອ້ ກິນຢູ່ບໍ່ນະ? ກິນ. ໝູຍໍຊະບໍ່? ໂດຍ. ເປັນພວກແໜມພວກໄສ້ກອກນີ້ບໍ່? ໂດຍ. ເອົາ ພໍດີ ອັນນີ້ກໍໄດ້ ຄັນນັ້ນກໍຫຍ້ຳ ໂດຍ ຊີ້ນໝູເຊິ່ງຊື້ມາຝາກ ນີ້ຫຍ້ຳອັນນີ້ປ້ອນລາວກໍໄດ້. ໂດ ຢ້ານວ່າໝູຍໍ ຢ້ານວ່າມັນປ່ຽວ. ເອົາ ໂອ້ ກິນຢູ່ບໍ່? ກິນ. ກິນຢູ່ເນາະ. ມັນບໍ່ໄດ້ສົ້ມບໍ່ລະ? ບໍ່. ໝູຍໍທຳມະດາເນາະ. ໂດຍ. ໄດ້ກິນນ້ຳເຮຍນ້ຳເນາະ. ໂດຍ. ເອົາປີ້ງໝູຫັ້ນກໍໄດ້ ຫຍ້ຳບົດໃສ່ກັບເຂົ້າເລັກນ້ອຍ. ອັນເຂົ້າກ່ອງຫັ້ນບໍ່ໄດ້ປ້ອນເອົາແລ້ວເນາະ? ໂດຍ. ມັນບໍ່ຢາກກິນແລ້ວ. ອໍ ເຂົ້າກ່ອງນັ້ນລາວບໍ່ກິນແລ້ວ. ໂດຍ. ມີແຕ່ເນັ້ນກິນເຂົ້າໜຽວເຮົາບັດນີ້ເນາະ. ໂດຍ. ແມ່ນແຫຼະ ກິນເຂົ້າໜຽວເຮົານີ້ແຫຼະດີ ເພາະວ່າມັນຊິໄດ້ມີພູມຕ້ານທານ ເຂົ້າແບບທຳມະຊາດ ເຂົ້າໄຮ່ຊ່ຳໃດນີ້ເນາະ. ໂດຍ. ຄືບໍ່ຄ່ອຍມີຍຸງເນາະ ໄຄຢູ່ເນາະ. ຍຸງຫຼາຍ. ຫຼາຍບໍ່? ໂດຍ. ອັນວ່າຢາກັນຍຸງເນາະ. ມີຫຍັງຊື້ ເຈົ້າຊື້ມາຢູ່ບໍ່? ໂດຍ. ຈູດເອົາສະຫຼະຄັນມີ. ກິນເຂົ້າເນາະ ປ້ອນເຂົ້າໃນຫ້ອງ ຈູດຢາກັນຍຸງເນາະ ຍຸງຫຼາຍ ຈູດໄວ້ຂ້າງໆນີ້. ເຫັນບໍ່? ບໍ່ເຫັນຊ້ຳບໍ່? ຫາຢາກັນຍຸງ. ໂອ້ຍ ແມ່ນອີ່ຫຼີເນາະ ໃສ່ຕາຜາກຂ້ອຍກີ້ນີ້ ຕັບໂລດໂຕໜຶ່ງ. ໂອ້ຍ ສາດແດດນີ້ເນາະ. ເອົາແລ້ວ ຈູດແລ້ວກໍຕັ້ງໄວ້ແຈ. ເຮີ້ຍ ອຶດ ອຶດ ເບິດແລ້ວເຂົ້າເນາະ ເບິດແລ້ວເຂົ້າໃນປາກ. ໂອ້ ຢ່າໃຫ້ລູກຫຼິ້ນລະ ເອົາໄວ້ ເອົາໄວ້ ດຽວມັນເຂົ້າປາກ. ນີ້ເອົາຣີໂມດນະ ໃຫ້ລູກມັນຫຼິ້ນ. ເພິ່ນຢາກໄດ້ເນາະ. ເອົາ ໃຫ້ພໍ່ປ້ອນເຂົ້າເນາະ. ໂອ້ ເຮົາມາເບິ່ງມຸມ ດຽວສາທິດໃຫ້ພີ່ນ້ອງ ອັນນີ້ກ່ອນເນາະ. ປ້າໂຫ ເຮັດ ເອົາ ຫ້ວຍໆ ດີໆເດ້ເຮີ້ຍ ໃສ່ຂະໜອງຕົວເອງມັນບໍ່ແຮງອີກແລ້ວ. ອຸກອັງໂມໂນນັງອີກແລ້ວ. ຄືບໍ່ເຂົ້າແທ້ຜ້າກະ. ໂອ້ຍ ຜ້າກະຂີ້ໝ້ຽງເບິດແຫຼະ. ຈະແລະນີ້ ວ້າຍເນາະ. ຜ້າກໍບໍ່ຄ່ອຍເຂົ້າແດ່ເນາະ ມັນກໍເລີຍຍາກໆ. ໂອ້ ພື້ນນີ້ເອົາມາແຕ່ໃສກ່ອນນ້ອງ? ມາແຕ່ຫັ້ນ. ອໍ ອັນວ່າເຈົ້າມາແຕ່ຮູດເຂົ້າ ແລ້ວກໍເຈົ້າແບກມານຳເລີຍບໍ່ນີ້ນະ? ໂດຍ. ໂອ້ ເອົາມາແຕ່ໄຮ່ ປ້າ ບັກໄກເນາະ. ມັນຈະແຂງແດ່ນະ ກໍມັນນີ້ກະເນາະ. ແຕ່ວ່າພື້ນຖືກໄຟໄໝ້ໄຟຫຍັງແບບຊີ້ນີ້ ຈຸນີ້ ໂອ້ ໄໝ້ຄັກຂະໜາດເດ້ນີ້. ມື້ອື່ນໄປຢູ່ບໍ່ນ້ອງ? ໄປອີກບໍ່ມື້ອື່ນກະ? ເອົາ ບໍ່ເປັນຫຍັງ ຄັນວ່າຊ່ວງອັນນັ້ນກໍລອບເຊົ້າ ຄັນວ່ານັ້ນກໍຈັ່ງເອົາເຄື່ອງຂອງປູກຂອງຝັງໄປປູກກ່ອນ. ເນາະ ເອົາ ພີ່ນ້ອງເອີຍເນາະ ກະດຽວສາທິດໃຫ້ທາງພີ່ນ້ອງ FC ເຮົາກ່ອນເນາະ. ກະຕູບນີ້ພີ່ນ້ອງເອີຍເນາະ ຖ້າເຮົາຊິໂຈມບໍ່ ເບິ່ງພີ່ນ້ອງເອີຍເນາະ ຫ້ວຍເດ້ນີ້ພີ່ນ້ອງເອີຍເນາະ ຮ່ອງນີ້ກໍຊິເວົ້າໄປແນວໜຶ່ງ ໂຈມນີ້ມັນຕ້ອງ ໂອ້ ແລ້ວກໍທາງຜ່ານນະພີ່ນ້ອງ ໂຈມມານີ້ ຫ້ວຍຕິດນີ້ນີ້ ຕິດຫ້ວຍນີ້ ແລ້ວຕາມມານີ້ອີກບາດນີ້ ຜູ້ ສາຍຟືນສາຍໄຟ ແລ້ວກໍມັນທາງອອກໄປພຸ້ນກໍບໍ່ໄດ້ພີ່ນ້ອງ ທາງໄປທາງເຮືອນນ້ອງອອນນີ້ກໍຕິດ ມີຢູ່ສອງທາງ ອອກທາງຢາງ ອອກທາງຢາງພຸ້ນກໍອອກໄດ້ ແຕ່ວ່າມາຕິດຢູ່ໝ່ອງທາງເຮືອນອັນນ່າພຸ້ນອີກພີ່ນ້ອງເອີຍ ໝ່ອງຫ້ວຍໝ່ອງນັ້ນພຸ້ນ ເຂົ້າໄປໃນພຸ້ນ ໝ່ອງເຮືອນອັນນ່າທາງນ້ອງປາເນາະ ໃນອະດີດນະພີ່ນ້ອງເອີຍ. ມັນຕິດໝ່ອງຫັ້ນອີກ ບໍ່ໄດ້ດອກພີ່ນ້ອງເນາະ ມີແຕ່ວ່າໃຫ້ທາງນ້ອງເພິ່ນນອນຢູ່ນີ້ແຫຼະພີ່ນ້ອງ ທ່ຽວເອົາ ທ່ຽວໄປທ່ຽວມາ ຈົນກວ່າບ້ານເຮືອນຊານຫຼັງໃໝ່ຈະເສັດສົມບູນພຸ້ນແຫຼະພີ່ນ້ອງເນາະ. ອັນນີ້ກໍໃຫ້ທາງນ້ອງໆເພິ່ນຢູ່ນີ້ແຫຼະເນາະ ຖືວ່ານ້ອງເພິ່ນກໍຢູ່ນີ້ກໍ ໂອ້ ຊິໄດ້ເຄິ່ງເດືອນແລ້ວບໍ່ຈັກ ຖືວ່າຫຼາຍມື້ເກືອບນັ້ນໄດ້ພີ່ນ້ອງເອີຍເນາະ. ເອົາ ສະຫຼຸບແລ້ວນີ້ ໂອ້ຍ ບໍ່ໄດ້ດອກພີ່ນ້ອງເນາະ ມີແຕ່ວ່າເຮົາໄວ້ນີ້ແຫຼະ. ໂອ້ ລະວັງເດີຕີນນະເດີ. ໂອ້ ໂອ້ຍ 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 ຊິລົ້ມແລ້ວບັດນີ້ ຕະຫຼົກກໍເປັນອັນນີ້ເນາະ ຊາດແຫຼະນີ້. ເອົາ ຍັງນີ້ແປັບດຽວເນາະ ນີ້ອາຍເດ້ ໂອ້ຍ ໃກ້ຊິໄດ້ຊ່ວຍແລ້ວນີ້. ກໍໄດ້ຊິຊ່ວຍແລ້ວນີ້. ຍັງຊະນີ້ ເຂົ້ານີ້ເຂົ້າໄຮ່ເນາະນ້ອງເນາະ. ໂດຍ ບໍ່ໄດ້ແມ່ນເຂົ້າເຮົາອັນນີ້ເນາະ. ເອົາ ຈັບໂຍນເຂົ້າໄປ ຈັດແຈງເຂົ້າໄປ ຂອງຄົວ. ອັນບໍ່ແລ້ວເຈົ້ານະ ໄປເອົາປີ້ງໝູຫັ້ນກໍໄດ້ມາອຸ່ນເດີ. ບໍ່ຊຽງຊື້ມາຝາກຢູ່ສອງປີ້ງ ເອົາມາອຸ່ນໃຫ້ມັນສຸກຄັກໆ ແລ້ວຈັ່ງພາກັນກິນ. ຍັງຫຼາຍຢູ່ບໍ່ນ້ອງ ເຂົ້າປະມານອີກຈັກມື້ກະຮູດ ກະຮູດແລ້ວ? ສີ່ຫ້າມື້ພຸ້ນ. ປາໂທ້ ເຂົ້າຫຼາຍເລາະຊະນີ້ເນາະ. ເອົາ ບັດກວດດີແລ້ວນະ ເຮັດໄປເນາະ ເພາະວ່າມັນຮົກມັນຫຍັງ ງູຫຼາຍເດ້. ຫຍັງບາດນີ້ ບໍ່ໄປປະນະ ໄຫ້ບໍ່ນະ? ໂອ້ຍ ເອີຍ ອາບແລ້ວບໍ່ນ້ຳນະ? ຍັງ. ເອົ້າ ເອົາ ມັນຄ່ຳແລ້ວ ດຽວຈັ່ງອາບນ້ຳໃຫ້ລູກເນາະ. ໂດຍ. ໂອ້ ໃຫ້ເບິ່ງໄດ້ ເອົາໄວ້ຫ່າງໆ ໝ່ອງເພຕັງນີ້ແຫຼະຫຼ້າເອີຍ. ໂດຍ. ຈົນວ່າໄໝ້ກະຕູບນ້ອຍນີ້ຍັງເວນອີກແລ້ວ ຫົກປານໜ້າເຮືອອີກແຫຼະ. ໂດຍ ເອົາໄວ້ຫ່າງໆຈາກໄຟຖັງນີ້. ໃຊ້ນ້ຳອາບຢູ່ໃສບາດນີ້? ນ້ຳອາບ ຊິອາບນ້ຳໜອງນີ້ແຫຼະ. ລູກກໍອາບນ້ຳໜອງ ລູກອາບນ້ຳໜອງ. ໂດຍ ມັນໄຄຢູ່ນ້ຳໜອງ ມັນກວ້າງແລ້ວກໍມັນຢາກໃສຢູ່ເນາະ. ໂດຍ ຄັນວ່າຄືນ້ຳແບບຂຸ່ນ ຄືນ້ຳອັນນີ້ ໂອ້ ໄປແຮງແຫຼະ ຄັນແຫຼະ. ຄັນຈຸໄຟຢູ່ນີ້ນະບໍ່ໄດ້ຊັ້ນບໍ່ນ້ອງ? ຢ້ານຢາກທ່ຽວໄປທ່ຽວມາ. ຄັນວ່າມັນຈຸໄຟຢູ່ແຖວນີ້ ມັນຊົງຊິໂອເຄກວ່ານະ ບໍ່ຊັ້ນ ເພາະວ່າມັນອາດ ມັນກັນພວກອັນວ່າ ພວກມົດພວກແມງເດ້. ຖ້າວ່າມີໄຟມີຫຍັງນະ ມັນບໍ່ຢາກມາຕອມ. ມັນມີກ້ອນຟືນກ້ອນໄຟແລ້ວ ມັນບໍ່ຢາກມາໃກ້ຫັ້ນນະ. ເນາະ ນີ້ແຫຼະບາດນີ້ເນາະ. ແຕ່ອັນເຮັດແນວຢູ່ແນວກິນກະອັນນີ້ແລ້ວເນາະ. ໂດຍ ກໍບໍ່ເຊັງໄດ້ຊື້ມາໃຫ້ ແລ້ວກໍພາກັນເຮັດກິນ. ຟ້າຝົນນີ້ກໍຊົງຊິຢຸດແລ້ວມັ້ງບາດນີ້ເນາະ. ໂດຍ ໂອ້ ບໍ່ໄດ້ຝັນຫຍັງເລີຍບໍ່ມື້ຄືນນີ້ນະ? ບໍ່ເລີຍ. ອ້າວ ເນາະ ພີ່ນ້ອງ ນອນເຊີຍ ຊາດແລ້ວນີ້ເນາະ. ຄັນຊິບໍ່ບອກກໍບໍ່ບອກເລີຍເນາະບາດນີ້. ໂດຍ ເອີຍ ເນາະ. ເອົາ ໃຫ້ພາລູກອາບນ້ຳອາບໃນເນາະ. ໂດຍ ເພາະສ່ວນຫຼາຍນີ້ບໍ່ຊຽງກໍບໍ່ໄດ້ຄ່ອຍຢູ່ຄ່ຳມືດພໍປານນີ້ນະ. ສ່ວນຫຼາຍ ໂດຍ ມີແຕ່ວ່າຄ່ຳ 5 ໂມງຈັ່ງນັ້ນກໍພາກັນອອກເມືອ. ອັນນີ້ດຽວມາປ່ຽນບັນຍາກາດເບິ່ງ ຕອນຄ່ຳຕອນມືດນຳກັນ. ໃຜສະເຮັດຫຍັງ? ໃຜອາບນ້ຳນະ? ບ່ອນພຸ້ນຢູ່ພັກ ນ້ອງເຈົ້າບໍ່? ຫ້ວຍ ຫຼານ ຮະ? ຫຼານ ຫຼານບໍ່? ອໍ ເຫັນແຕ່ຕັກນ້ຳໄວໆຢູ່ພີ່ນ້ອງເຈ. ໂອ້ຍເນາະ. ຕັກນ້ຳນີ້ມາໃສ່ກະລະມັງນີ້ເນາະ. ໂດຍ ອາບຢູ່ນີ້ ນີ້ໃຫ້ລູກອາບຢູ່ກະລະມັງນີ້. ມື້ອື່ນນີ້ເຈົ້າກໍເອົາລູກອີກຄືເກົ່າຊັ້ນບໍ່? ຄັນເມຍໄປໃຫ້ແລ້ວກໍເອົາລູກຄືເກົ່າ. ເມຍມາແລ້ວກໍເອົາອີກໄປ. ເພາະວ່າມື້ອື່ນເຮົາມີນັດໝາຍເດ້ ມື້ອື່ນເດີ. ໂດຍ ນັດໝາຍເບິ່ງນຳກັນອີກເນາະ. ໂດຍ ເອົາ ບໍ່ເປັນຫຍັງເນາະ ຄັນເມຍເຈົ້າໄປ ເຈົ້າກໍຢູ່ນຳພາລະຄືເກົ່າເນາະ ມາເບິ່ງວຽກງານໂຕນີ້ອີກຄືເກົ່າ ຢູ່ນຳກັນນັ້ນແຫຼະ. ກຳລັງຮື້ ກຳລັງຢາກຫຼິ້ນເດ້ນີ້. ໂດຍ ກຳລັງ ລະວັງເດ້ນີ້. ຈັກໜ້ອຍໃນໂຕນີ້ແຫຼະນີ້ ບໍ່ມີປິດກັ້ນຊ້ຳ. ໂດຍ ບໍ່ຫາແນວມາປິດກັ້ນແດ່ລະ ພໍມີວິທີຢູ່ບໍ່? ຈັ່ງກະຕອກໄມ້ໃສ່ນີ້ໄປຍັງຈັກຂັ້ນໜຶ່ງຊະ. ໂດຍ ຕອກຕະປູນີ້ໃສ່ໄມ້ນີ້ຈັກຂັ້ນໜຶ່ງ ໂດຍ ຫຼືວ່າຈັກສອງຂັ້ນກໍໄດ້ ທີໆນີ້ ພໍມັນເກີດລາວຄານມາຫັ້ນນະ. ເຮົານະ ຜູ້ໃຫຍ່ເຮົານະບໍ່ຍາກດອກ ເຮົາຍ່າງໂຍບຂາບປຸບເລີຍແລ້ວເນາະ. ໂດຍ ຍາກດອກ ກັນໄວ້ນີ້ ໃສ່ນີ້ ຈັກສອງຂັ້ນນີ້ກໍໄດ້ນີ້. ບາງເທື່ອລາວມາຢືນປຶບນີ້ ແຄ່ນີ້ ຊ່ອງຢູ່ນີ້ເດ້. ອັນນີ້ຍ່າງມາປຶບ ປິວ ນີ້ໂລດ. ເອົາລອງເບິ່ງລະເດີ. ໂດຍ ກັນໄວ້ຫັ້ນແຫຼະ ມັນກຳລັງດື້ກຳລັງຊົນເດ້ ຊ່ຳນີ້ນະ. ໂດຍ ລະວັງຍາກເດ້. ແຂ້ງນີ້ລາວອາໄສຄາຢູ່ນີ້. ຫັ້ນ ມັນລະ ແຂ້ງຄາຢູ່ແຈນບໍ່? ໂດຍ ດື້ ມັນກຳລັງດື້ ກຳລັງຢາກຮູ້ຢາກເຫັນເດ້ ຊ່ຳນີ້ນະ. ກິນເຂົ້າອີ່ມແລ້ວກໍມີແຕ່ ຢາກຫຼິ້ນ. ເອົາ ສະຕາມນັ້ນລະຊະເນາະ. ໂດຍ. ຕັ້ງມາເບິ່ງຊ່ວງຄ່ອຍຄ່ຳລົງແລງພີ່ນ້ອງເນາະ ແຕ່ວ່າກໍຍັງບໍ່ທັນໄດ້ພາກັນອາບນ້ຳອາບໃນຢູ່ເນາະ. ໂດຍ. ເອົາ ດຽວອາບນ້ຳອາບໃນກໍຈັ່ງກິນເຂົ້າກິນນ້ຳເນາະ. ໄປຊະເນາະ ດຽວມື້ອື່ນຈັ່ງວ່າກັນເຮົາເດີ. ໂດຍ. ມີນັດໝາຍເບິ່ງນຳກັນພຸ້ນແຫຼະ ທີ່ດິນທີ່ທາງແປງໃໝ່ນຳກັນອີກເນາະ. ໂດຍ. ໄປຊະເດີ ບໍ່ຊຽງເດີນທາງກ່ອນເນາະ. ສະບາຍດີ. ເອົາ ບາຍບາຍ ບາຍບາຍ ບາຍບາຍເດີ. ຍິ້ມເອີຍເນາະ ມັກຫຼິ້ນເນາະ. ເອົາ ໄປ ບາດນີ້ຂ້າມຂົວກ່ອນ. ໂອ້ ເຮັດໃສ ໄດ້ລະບໍ່ທາງນີ້? ຮະ ໃສ ປີ້ນລະບໍ່? ປີ້ນຈັກໜ້ອຍນີ້ກໍໄດ້ຊ່ວຍແລ້ວນີ້ເນາະ. ໂດຍ. ໂອເຄ ໄປຊະ ຕາມນັ້ນແຫຼະ ດຽວໃຫ້ເພິ່ນພາກັນເຮັດຢູ່ເຮັດກິນ ບາດນີ້ທາງນ້ອງໆເພິ່ນເນາະ. ໄປຊະ ສູ້ໆຫຼ້າເດີ. ຮູດເຂົ້າຮູດນ້ຳເນາະ ຊ່ວງນີ້ກະ. ເອົາ ນີ້ແຫຼະພີ່ນ້ອງເນາະ ມືດດີລໍໄດ້ພີ່ນ້ອງເນາະ ຜູ້ ເອົາ ເອົາແຫຼະເນາະ ມີແຕ່ວ່າກະຊິໄດ້ຂໍຈົບຄລິບລາພໍ່ແມ່ພີ່ນ້ອງໄປພຽງເທົ່ານີ້ກ່ອນເດີພີ່ນ້ອງເດີເນາະ. ດຽວມີຫຍັງເພີ່ມເຕີມເນາະ ມາແຈ້ງພໍ່ແມ່ພີ່ນ້ອງເຮົາໄດ້ຮັບໄດ້ຊົມ ຮັບຮູ້ນຳກັນອີກເນາະພີ່ນ້ອງເນາະ. ໄປເນາະ ມັນຄ່ຳມືດແລ້ວພີ່ນ້ອງເອີຍ. ໂອ້ຍ ໂຄ້ງມາທາງນີ້ກ່ອນບາດນີ້ ຕອນແລກວ່າຊິອອກໄປທາງເຮືອນນ້ອງອອນພຸ້ນ ມັນມືດແຮງ. ໂຄ້ງມາທາງເຮືອນແມ່ຍ່າລາວນີ້ແຫຼະພີ່ນ້ອງເອີຍ. ອຶບ ໄປ ຕັດມາທາງນີ້ແຫຼະ ລົດກໍຈອດໄວ້ຢູ່ເຮືອນນ້ອງສອນຄືເກົ່າ. ມືດ ເປັນໃດເດ້ເນາະ ນ້ອງສອນ ອາບນ້ຳອາບໃນແລ້ວບໍ່? ກິນເຂົ້າກິນນ້ຳຮຽບຮ້ອຍແລ້ວບໍ່? ເອົາ ເອົາລະພີ່ນ້ອງເນາະ ດຽວພົບເຈີກັນໃນຄລິບໜ້າເດີເນາະ. ລາພີ່ລານ້ອງໄປກ່ອນເນາະ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.